ສະບາຍດີອາຈານ ແລະ ໝູ່ເພື່ອນທຸກຄົນ. ນ້ອງເອງຊື່ນາງ ສຸພັດສອນ ໝື່ນສະແຫວງ. ມື້ນີ້ນ້ອງເອງຊິມາສ້າງຮ້ານອາຫານດ້ວຍໂປຣແກຣມ Microsoft Visual Studio ແລະ ເຮົາຊິເຂົ້າມາໜ້າໂປຣແກຣມເລີຍເນາະ. New Project ເລືອກ Name ເຮົາປ່ຽນຊື່ Visual Basic. ຫຼັງຈາກເສັດແລ້ວກົດໂອເຄ ແລ້ວຈະເປັນໜ້າຟອມໜຶ່ງຂຶ້ນມາໃຫ້. ຫຼັງຈາກນັ້ນແລ້ວເຮົາຈະມາປ່ຽນຟອນ. ຄລິກໃສ່ຟອມໜຶ່ງ ປ່ຽນເປັນເພັດສະລາດໂອທີ ຂະໜາດ 10. ຫຼັງຈາກນັ້ນແລ້ວ ເຮົາຈະນຳໃຊ້ລາເບວຫົກອັນ ເພື່ອຈະມາປະກອບເປັນຮ້ານອາຫານ. ເຮົາສາມາດ Ctrl C ເພື່ອ Copy ແລ້ວ Ctrl V ເພື່ອວາງ. ຫຼັງຈາກທີ່ເຮົາໄດ້ລາເບວແລ້ວ ເຮົາຈະນຳໃຊ້ Text Box ສາມາດກົດ Copy ກົດວາງ. ຫຼັງຈາກນັ້ນແລ້ວ ເຮົາຈະມາເລືອກ Button ສາມ Button. ແລ້ວມາເລືອກ Radio Button. ຫຼັງຈາກນັ້ນແລ້ວ ເຮົາຈະມາເລືອກ Combo Box. ເມື່ອເລືອກສຳເລັດແລ້ວ ເຮົາຈະມາປ່ຽນຊື່ແຕ່ລະ Control ເພື່ອຈະສ້າງເປັນຮ້ານອາຫານ. ລາເບວ 1 ເຮົາຈະມາປ່ຽນເປັນຮ້ານອາຫານ. ລາເບວ 2 ເຮົາຈະມາປ່ຽນເປັນລາຄາອາຫານ. ລາເບວ 3 ຈະມາປ່ຽນເປັນຈຳນວນທີ່ລູກຄ້າສັ່ງ. ລະບິວສີ່ ລວມເປັນເງິນ. ລະເບວຫ້າ ຈຳນວນເງິນທີ່ລູກຄ້າຈ່າຍ. ລະເບວຫົກ ເງິນທອນ. ບັດທອນໜຶ່ງ ເຮົາຈະມາປ່ຽນເປັນປຸ່ມຄິດໄລ່. ບັດທອນສອງ ເລີ່ມຕົ້ນໃໝ່. ບັດທອນສາມ ປຸ່ມອອກລະບົບ. ເຣດິໂອບັດທອນໜຶ່ງ ເຮົາຈະມາປ່ຽນເປັນຈານນ້ອຍ. ຈານກາງ. ຈານໃຫຍ່. ຄອມໂບບັອກ ເຮົາຈະມາໃສ່ເມນູອາຫານ. ເຮົາສາມາດຄລິກຂວາໄປທີ່ Edit Item. ເຮົາຈະມາປ້ອນເມນູທີ່ເຮົາຈະເລືອກ. ຫຼັງຈາກທີ່ເຮົາເລືອກແລ້ວ, ເຮົາກົດໂອເຄ. ຫຼັງຈາກທີ່ເຮົາຂຽນໄດ້ໝົດແລ້ວ, ເຮົາກໍຈະມາຂຽນໂຄດເພື່ອຄິດໄລ່ກັນເລີຍ. ເຮົາຈະໃຊ້ Dim ເຮົາຈະກຳນົດຄ່າເປັນຄ່າ A ຄ່າ B C D F Double ຄ່າ A ເທົ່າ Text Box ໜຶ່ງ student.text ຄ່າ B textbox2.text ຄ່າ C ເທົ່າ A ຄູນ B textbox3.text ເທົ່າຄ່າຂອງ C D ເທົ່າ textbox4.text ຄ່າຂອງ F ເທົ່າ D ລົບ C textbox5.text ເທົ່າກັບຄ່າຂອງ F ຫຼັງຈາກນັ້ນ ເຮົາໃຊ້ຄ່າຂອງ if me.radiobutton button1.setChecked me.textbox1.text ເທົ່າ ລາຄາ 15,000 ເຮົາສາມາດ copy ໄປເລີຍ. ຫຼັງຈາກທີ່ເຮົາ copy ມາແລ້ວ ແລ້ວເຮົາຈະໄປໃສ່ໂຄດແຕ່ລະອັນຂອງ Radio Button ເຮົາສາມາດ copy ເອົາເລີຍ. me. if me.radiobutton1.setChecked me.textbox1.text ເທົ່າ ລາຄາ 15,000 ກີບ. ຈານກາງ. ເຮົາສາມາດ copy ເອົາ. Ctrl V if me dot radio button 2 dot set content me dot textbox 1 dot text ເທົ່າກັບລາຄາ 20,000 ກີບ. ຈານໃຫຍ່ if me dot radio button 3 dot set content me dot textbox 1 dot text ເທົ່າກັບລາຄາ 30,000. ຫຼັງຈາກທີ່ເຮົາໄດ້ຂຽນໂຄດແລ້ວ, ເຮົາຈະມາຂຽນໂຄດເລີ່ມຕົ້ນໃໝ່. Textbox 1 dot text ເທົ່າກັບໄຂວົງຢືນ ອັດວົງຢືນ. ເຮົາຈະເຮັດແບບນີ້ຈົນຮອດ textbox 5. ຫຼັງຈາກທີ່ເຮົາປ້ອນ textbox 1 ຫາ textbox 5 ແລ້ວ, ເຮົາຈະມາຂຽນໂຄດປຸ່ມອອກລະບົບ ຄື me dot code ຫຼັງຈາກທີ່ເຮົາຂຽນໂຄດໝົດທຸກອັນແລ້ວ, ເຮົາຈະມາຣັນ. ເມື່ອຣັນອອກມາແລ້ວ, ເຮົາຈະມາລອງເລືອກທີ່ເມນູອາຫານ. ຍຳປາໝຶກ ລາຄາຂອງຈານນ້ອຍ 15,000, ຈຳນວນທີ່ລູກຄ້າສັ່ງ ສອງ, ຄິດໄລ່ລວມເປັນເງິນ 30, ເງິນທີ່ລູກຄ້າຈ່າຍ 50, ເງິນທອນລູກຄ້າເຫຼືອ 20,000. ເຮົາຈະມາເລີ່ມຕົ້ນໃໝ່. ຈານກາງ 20,000, ຈຳນວນລູກຄ້າສັ່ງໜຶ່ງຈານ, ລວມເປັນເງິນ 20,000, ຈຳນວນເງິນທີ່ລູກຄ້າຈ່າຍ 40, ເງິນທອນເຫຼືອ 20,000. ຈານໃຫຍ່ 30, ຈຳນວນລູກຄ້າສັ່ງສອງ, ລວມເປັນເງິນ 60, ເງິນທີ່ລູກຄ້າຈ່າຍ 70, ເງິນທອນຂອງລູກຄ້າເຫຼືອ 10. ນີ້ຄືໂປຣແກຣມ ນີ້ຄືເປັນພຽງໂປຣແກຣມທີ່ສ້າງຂຶ້ນມາເພື່ອເປັນບົດສົ່ງອາຈານເທົ່ານັ້ນ. ຜິດພາດປະການໃດກໍຂໍໂທດຂໍອະໄພ. ຂໍຂອບໃຈ.